ສະບາຍດີບັນດາທ່ານຜູ້ມີກຽດ, ທ່ານຍິງ, ທ່ານຊາຍທີ່ນັບຖື ແລະ ຮັກແພງ. ຂ້າພະເຈົ້າ ພານຸສັກ ແກ້ວວົງພະຈັນ ຫົວໜ້າຫ້ອງການ ຂໍຖືເປັນກຽດຕາງໜ້າທະນາຄານແຫ່ງ ສປປ ລາວ ຂໍຮຽນລາຍງານການຈັດຕັ້ງປະຕິບັດການເຄື່ອນໄຫວວຽກງານຈຸດສຸມປະຈຳໄຕມາດ 3 ນັບແຕ່ເດືອນກໍລະກົດເຖິງເດືອນກັນຍາ 2025 ຂອງທະນາຄານແຫ່ງ ສປປ ລາວ ໃຫ້ບັນດາທ່ານໄດ້ຮັບຊາບໂດຍສັງເຂບຄືດັ່ງນີ້. ບັນຫາທີ 1 ທະນາຄານແຫ່ງ ສປປ ລາວ ໄດ້ດຳເນີນນະໂຍບາຍເງິນຕາໃນຮູບແບບປະສົມປະສານ. ໃນນີ້ໄດ້ປັບຫຼຸດອັດຕາດອກເບ້ຍພື້ນຖານລົງຈາກ 9.5 ສ່ວນຮ້ອຍຕໍ່ປີໃນເດືອນມິຖຸນາ ມາເປັນ 9 ສ່ວນຮ້ອຍຕໍ່ປີໃນເດືອນສິງຫາ 2025, ຮັກສາອັດຕາສ່ວນເງິນເຮຝາກບັງຄັບທີ່ລະດັບ 8 ສ່ວນຮ້ອຍສຳລັບສະກຸນເງິນກີບ ແລະ 11 ສ່ວນຮ້ອຍສຳລັບສະກຸນເງິນຕາຕ່າງປະເທດ, ແຕ່ໄດ້ປັບປຸງຫຼັກການຮັກສາເງິນເຮຝາກບັງຄັບສະກຸນເງິນກີບໜຶ່ງຄັ້ງ ໂດຍປັບຫຼຸດອັດຕາສ່ວນການຮັກສາເງິນເຮຝາກບັງຄັບທີ່ເປັນພັນທະບັດຈາກ 10 ສ່ວນຮ້ອຍໃນເດືອນມີນາ ໃຫ້ເປັນເງິນສົດທັງໝົດໃນເດືອນມິຖຸນາ 2025. ພ້ອມນີ້ໄດ້ສືບຕໍ່ຊຸກຍູ້ການຂະຫຍາຍຕົວຂອງຕະຫຼາດເປີດໃຫ້ມີການເຄື່ອນໄຫວທີ່ແຂງແຮງກວ່າເກົ່າ, ໂດຍສືບຕໍ່ອອກ ແລະ ຈຳໜ່າຍພັນທະບັດທະນາຄານແຫ່ງ ສປປ ລາວ ໄລຍະ 7 ວັນ, 3 ເດືອນ ແລະ 6 ເດືອນ ແລະ ຄົ້ນຄວ້າອອກພັນທະບັດທະນາຄານແຫ່ງ ສປປ ລາວ 1 ເດືອນເພີ່ມຕື່ມ ເພື່ອດັດປັບສະພາບຄ່ອງສ່ວນເກີນຂອງທະນາຄານທຸລະກິດ. ທະນາຄານແຫ່ງ ສປປ ລາວ ໄດ້ສືບຕໍ່ປະຕິບັດນະໂຍບາຍອັດຕາແລກປ່ຽນຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດ ດ້ວຍການກຳນົດອັດຕາອ້າງອີງໃຫ້ມີຄວາມເໝາະສົມ, ຄຸ້ມຄອງ ແລະ ຕິດຕາມການເຄື່ອນໄຫວຂອງຕະຫຼາດແລກປ່ຽນເງິນຕາຕ່າງປະເທດ ເພື່ອເປັນເຄື່ອງມືໃນການດຸ່ນດ່ຽງເງິນຕາຕ່າງປະເທດຢູ່ໃນສັງຄົມ. ບັນຫາທີ 2 ການຄຸ້ມຄອງເງິນຕາຕ່າງປະເທດ. ທະນາຄານແຫ່ງ ສປປ ລາວ ໄດ້ສຸມໃສ່ປະເມີນຄືນການຈັດຕັ້ງປະຕິບັດບັນດານິຕິກຳ, ຄົ້ນຄວ້ານິຕິກຳ, ທັງປະເມີນຄືນນິຕິກຳຕ່າງໆທີ່ຕິດພັນກັບການຄຸ້ມຄອງເງິນຕາຕ່າງປະເທດ. ໃນຂະນະດຽວກັນ, ທະນາຄານແຫ່ງ ສປປ ລາວ ໄດ້ອອກໜັງສືຢັ້ງຢືນເປີດ ຫຼືວ່າຫັນບັນຊີເງິນຝາກກ່ຽວກັບການນຳເຂົ້າ, ສົ່ງອອກສິນຄ້າ ແລະ ການບໍລິການ ລວມທັງໝົດ 6,411 ບໍລິສັດ, ຊຶ່ງເປີດຫັນບັນຊີຕົວຈິງແລ້ວ 4,387 ບໍລິສັດ, ເປັນຈຳນວນ 11,062 ບັນຊີ ນຳທະນາຄານທຸລະກິດ 32 ແຫ່ງ, ຊຶ່ງສາມາດຄຸ້ມຄອງລາຍຮັບຈາກການສົ່ງອອກຜ່ານລະບົບທະນາຄານບັນລຸໄດ້ 72.14 ສ່ວນຮ້ອຍຂອງການສົ່ງອອກ, ບໍ່ລວມຫົວໜ່ວຍທີ່ໄດ້ຮັບການຍົກເວັ້ນບາງມາດຕາຂອງກົດໝາຍວ່າດ້ວຍການຄຸ້ມຄອງເງິນຕາຕ່າງປະເທດ. ເກັບຊື້ຄືນເງິນຕາຕ່າງປະເທດຈາກການສົ່ງອອກຂອງທະນາຄານທຸລະກິດ, ຄົ້ນຄວ້າກົນໄກການຄຸ້ມຄອງທຸລະກິດຄຳໃນ ສປປ ລາວ ເພື່ອກຳນົດພາລະບົດບາດຂອງແຕ່ລະພາກສ່ວນ, ຄົ້ນຄວ້າການເພີ່ມອັດຕາພາສີນຳເຂົ້າຂອງປະເທດສະຫະລັດອາເມລິກາ ແລະ ຜົນກະທົບຈາກນະໂຍບາຍພາສີຂອງປະເທດດັ່ງກ່າວຕໍ່ບໍລິສັດສົ່ງອອກ, ໄດ້ຢັ້ງຢືນທຶນນຳເຂົ້າຈາກຜູ້ລົງທຶນຕ່າງປະເທດຈຳນວນ 255 ເທື່ອບໍລິສັດ, ເປັນເງິນຈຳນວນ 729.49 ລ້ານໂດລາທຽບເທົ່າ, ສຳເລັດການເປີດບັນຊີກ່ຽວກັບການລົງທຶນໃຫ້ຜູ້ລົງທຶນຕ່າງປະເທດຈຳນວນ 981 ບໍລິສັດ. ນອກຈາກນີ້ ໄດ້ສົມທົບກັບເຈົ້າໜ້າທີ່ຕຳຫຼວດເສດຖະກິດ ກວດກາກັບທີ່ຮ້ານແລກປ່ຽນເງິນຕາໃນອະດີດຈຳນວນໜຶ່ງທີ່ເຄີຍໄດ້ຮັບອະນຸຍາດ, ພ້ອມທັງເຮັດບົດບັນທຶກຕໍ່ຮ້ານທີ່ຍັງບໍ່ທັນໄດ້ມີການປົດປ້າຍຮ້ານແລກປ່ຽນອອກ. ບັນຫາທີ 3 ການປະຕິບັດນະໂຍບາຍສິນເຊື່ອເພື່ອກະຈາຍແຫຼ່ງທຶນສູ່ທ້ອງຖິ່ນ ແລະ ນະໂຍບາຍສິນເຊື່ອເພື່ອກະຕຸ້ນເສດຖະກິດ. ໃນໄລຍະ 3 ເດືອນຜ່ານມານີ້, ທະນາຄານແຫ່ງ ສປປ ລາວ ໄດ້ເຄື່ອນໄຫວກວດກາ ແລະ ຕິດຕາມບັນດາຫົວໜ່ວຍທີ່ໄດ້ຮັບສອງນະໂຍບາຍດັ່ງກ່າວຢູ່ບັນດາແຂວງ. ສຳລັບການປະຕິບັດຕົວຈິງມີຜົນໄດ້ຮັບຄືດັ່ງນີ້. ຕໍ່ກັບນະໂຍບາຍສິນເຊື່ອເພື່ອກະຕຸ້ນເສດຖະກິດ, ນັບແຕ່ເລີ່ມເປັນຕົ້ນມາເຖິງທ້າຍເດືອນກັນຍາ 2025, ວົງເງິນກູ້ຢືມທັງໝົດຈາກແຫຼ່ງທຶນຂອງທະນາຄານທຸລະກິດ ຈຳນວນ 4,755.20 ຕື້ກີບ. ໃນນີ້ວົງເງິນກູ້ຢືມຂອງທະນາຄານທຸລະກິດທີ່ມີເງື່ອນໄຂໄດ້ຮັບສົມທົບດອກເບ້ຍຈາກທະນາຄານແຫ່ງ ສປປ ລາວ ມີຈຳນວນ 3,011 ຕື້ກີບ, ກວມເອົາ 63.32 ສ່ວນຮ້ອຍຂອງວົງເງິນກູ້ຢືມທັງໝົດ. ໃນນັ້ນ, ຂະແໜງກະສິກຳປ່າໄມ້, ຂະແໜງບໍລິການທ່ອງທ່ຽວ ແລະ ການຄ້າ, ຂະແໜງອຸດສາຫະກຳປຸງແຕ່ງ ແລະ ຫັດຖະກຳ, ທະນາຄານແຫ່ງ ສປປ ລາວ ໄດ້ຊຳລະດອກເບ້ຍສົມທົບງວດເດືອນພະຈິກ 2023 ຫາງວດເດືອນສິງຫາ 2025 ໃຫ້ຫົວໜ່ວຍ ລວມວົງເງິນສົມທົບທັງໝົດ 129.44 ຕື້ກີບ, ຊຶ່ງກວມເອົາ 5.18 ສ່ວນຮ້ອຍຂອງວົງເງິນສົມທົບດອກເບ້ຍທັງໝົດ ຈາກຈຳນວນ 2,500 ຕື້ກີບ. ສະເພາະໃນເດືອນກໍລະກົດ ຫາເດືອນກັນຍາ 2025, ໄດ້ຊຳລະດອກເບ້ຍສົມທົບໃຫ້ 49 ຫົວໜ່ວຍ, ລວມເງິນຊຳລະດອກເບ້ຍ 24.92 ຕື້ກີບ. ມາຮອດປັດຈຸບັນ, ບ່ວງເງິນດັ່ງກ່າວ ໂດຍເງິນກູ້ຂອງທະນາຄານທຸລະກິດ ແລະ ແຫຼ່ງທຶນສົມທົບດອກເບ້ຍຈາກທະນາຄານແຫ່ງ ສປປ ລາວ ສາມາດປະກອບສ່ວນ ມີໜໍ່ແໜງຕອບສະໜອງສິນຄ້າອຸປະໂພກ, ບໍລິໂພກ ແລະ ສະບຽງອາຫານຢູ່ພາຍໃນໃຫ້ເພີ່ມຂຶ້ນ ເປັນຕົ້ນ ໄຂ່ໄກ່, ຊີ້ນໝູ, ປາ, ນ້ຳຕານ, ແປ້ງນົວ, ເສັ້ນໝີ່, ນ້ຳຫວານ ແລະ ອື່ນໆ. ສຳລັບນະໂຍບາຍສິນເຊື່ອເພື່ອກະຈາຍແຫຼ່ງທຶນສູ່ທ້ອງຖິ່ນ ໄດ້ອະນຸມັດແຫຼ່ງທຶນໃຫ້ 207 ຫົວໜ່ວຍທຸລະກິດ, ລວມວົງເງິນກູ້ຢືມ 270.79 ຕື້ກີບ, ໄດ້ເບີກຖອນເງິນກູ້ໄປທັງໝົດແລ້ວ. ໃນນັ້ນ, ຂະແໜງກະສິກຳປ່າໄມ້, ຂະແໜງບໍລິການທ່ອງທ່ຽວ ແລະ ການຄ້າ ແລະ ຂະແໜງອຸດສາຫະກຳ ແລະ ຫັດຖະກຳ. ສັງລວມແລ້ວ, ນະໂຍບາຍດັ່ງກ່າວ ນັບແຕ່ເລີ່ມຈັດຕັ້ງປະຕິບັດຈົນຮອດທ້າຍເດືອນກັນຍາ 2025 ມີຈຳນວນ 1,192 ຫົວໜ່ວຍທຸລະກິດ ຢູ່ 18 ແຂວງ ໄດ້ຮັບການອະນຸມັດ ລວມວົງເງິນອະນຸມັດກູ້ຢືມ 2,175.34 ຕື້ກີບ, ແຕ່ການເບີກຖອນເງິນກູ້ຕົວຈິງມີຈຳນວນ 2,024.20 ຕື້ກີບ, ກວມເອົາ 93.05 ສ່ວນຮ້ອຍຂອງວົງເງິນອະນຸມັດທັງໝົດ. ຮອດທ້າຍເດືອນກັນຍາ 2025 ຍອດສິນເຊື່ອຂອງສອງນະໂຍບາຍດັ່ງກ່າວ ມີຈຳນວນ 5,186.34 ຕື້ກີບ. ໃນນັ້ນເປັນນະໂຍບາຍສິນເຊື່ອເພື່ອກະຕຸ້ນເສດຖະກິດ ມີຈຳນວນ 3,011 ຕື້ກີບ ແລະ ນະໂຍບາຍສິນເຊື່ອເພື່ອກະຈາຍແຫຼ່ງທຶນສູ່ທ້ອງຖິ່ນ ມີຈຳນວນ 2,175.34 ຕື້ກີບ. ບັນຫາທີສີ່ ວຽກງານການຄຸ້ມຄອງທະນາຄານທຸລະກິດ. ທະນາຄານທົ່ວລະບົບໄດ້ສືບຕໍ່ຂະຫຍາຍຕົວ ແລະ ມີຄວາມໝັ້ນຄົງ, ສາມາດຂຸດຄົ້ນແຫຼ່ງທຶນຈາກພາຍໃນ ແລະ ຕ່າງປະເທດ ເພື່ອສະໜອງທຶນເຂົ້າສູ່ການຜະລິດທຸລະກິດ ກໍຄືປະກອບສ່ວນອັນສຳຄັນເຂົ້າໃນການປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ. ມາຮອດປັດຈຸບັນ ມີທະນາຄານທຸລະກິດທັງໝົດຈຳນວນ 36 ແຫ່ງ, ມີ 126 ສາຂາ, ມີ 571 ໜ່ວຍບໍລິການ. ການສ້າງ ແລະ ນິຕິກຳທີ່ໃຊ້ໃນການຄຸ້ມຄອງຄວາມໝັ້ນຄົງ ໄດ້ສຳເລັດການປະກາດໃຊ້ນິຕິກຳຫົກສະບັບ. ການຕິດຕາມກວດກາການເຄື່ອນໄຫວຂອງທະນາຄານທຸລະກິດ ໄດ້ເອົາໃຈໃສ່ຊຸກຍູ້ຕິດຕາມ ແລະ ກວດກາທະນາຄານຢ່າງໃກ້ຊິດ, ໂດຍສະເພາະການຈັດຕັ້ງປະຕິບັດລະບຽບຄວາມໝັ້ນຄົງທີ່ທະນາຄານແຫ່ງ ສປປ ລາວ ວາງອອກ. ໃນນັ້ນໄດ້ຕິດຕາມກວດກາຂໍ້ມູນທາງດ້ານການເງິນຂອງທະນາຄານທຸລະກິດເປັນປະຈຳວັນ ແລະ ປະຈຳເດືອນຢ່າງເປັນປົກກະຕິ. ບັນຫາທີຫ້າ ການຄຸ້ມຄອງລະບົບການຊຳລະ. ການຊຳລະທັນສະໄໝພາຍໃນທະນາຄານທຸລະກິດ, ການຊຳລະຜ່ານລະບົບເອເລັກໂຕນິກ ທຽບໃສ່ການຊຳລະທັງໝົດກວມ 65.40 ສ່ວນຮ້ອຍ, ທຽບໃສ່ໄຕມາດຜ່ານມາເຫັນວ່າເພີ່ມຂຶ້ນ 0.98 ສ່ວນຮ້ອຍ. ການຊຳລະເງິນຜ່ານລະບົບເອເລັກໂຕນິກຂ້າມທະນາຄານປະກອບມີຄື ໜຶ່ງ ແມ່ນການບໍລິການຜ່ານຕູ້ ATM ຊຶ່ງປັດຈຸບັນມີຈຳນວນຕູ້ ATM ທັງໝົດ 1,613 ຕູ້. ສອງ ການຊຳລະດ້ວຍບັດຊຳລະມີ 827,352 ທຸລະກຳ, ຊຶ່ງເປັນມູນຄ່າ 723.18 ຕື້ກີບ, ທຽບໃສ່ໄລຍະໄຕມາດຜ່ານມາເຫັນວ່າທຸລະກຳມີຈຳນວນຫຼຸດລົງ 8.81 ສ່ວນຮ້ອຍ, ຊຶ່ງເປັນມູນຄ່າຫຼຸດລົງ 2.26 ສ່ວນຮ້ອຍ. ສາມ ການຊຳລະດ້ວຍໂທລະສັບມືຖືມີ 42,042,004 ທຸລະກຳ ແລະ ມີມູນຄ່າ 74,825.76 ຕື້ກີບ, ທຽບໃສ່ໄຕມາດຜ່ານມາເຫັນວ່າທຸລະກຳເພີ່ມຂຶ້ນມີຈຳນວນ 15.06 ສ່ວນຮ້ອຍ ແລະ ມີມູນຄ່າຫຼຸດລົງ 11.96 ສ່ວນຮ້ອຍ. ການຊຳລະທັນສະໄໝຂ້າມແດນຂອງທະນາຄານທຸລະກິດຜ່ານລະບົບການຊຳລະຍ່ອຍ ດ້ວຍຮູບແບບ QR Code Payment ຮ່ວມກັບສີ່ປະເທດ ຊຶ່ງປະກອບດ້ວຍ ສສ ຫວຽດນາມ, ສປ ຈີນ, ລາຊະອານາຈັກກຳປູເຈຍ ແລະ ລາຊະອານາຈັກໄທ ເປັນມູນຄ່າທັງໝົດ 31,756.45 ຕື້ກີບ. ຈາກການຈັດຕັ້ງປະຕິບັດນະໂຍບາຍ ແລະ ມາດຕະການທີ່ກ່າວມານັ້ນ ໄດ້ເຮັດໃຫ້ມີຜົນໄດ້ຮັບຄືດັ່ງນີ້: ອັດຕາເງິນເຟີ້ປັບຕົວຫຼຸດລົງສະເລ່ຍໄຕມາດ 3 ປີ 2025 ຢູ່ໃນລະດັບ 4.94 ສ່ວນຮ້ອຍ, ສະເພາະໃນເດືອນກັນຍາ 2025 ແມ່ນຢູ່ໃນລະດັບ 4.5 ສ່ວນຮ້ອຍ. ໃນນັ້ນ, ໝວດສິນຄ້າທີ່ມີອັດຕາເງິນເຟີ້ສູງກວ່າໝູ່ ແມ່ນໝວດທີ່ພັກອາໄສ, ນ້ຳປະປາ, ໄຟຟ້າ, ເຊື້ອເພີງຫຸງຕົ້ມ ຢູ່ໃນລະດັບ 14.8 ສ່ວນຮ້ອຍ, ຖັດລົງມາແມ່ນໝວດຮັກສາສຸຂະພາບ ແລະ ຢາ ຢູ່ໃນລະດັບ 12.9%, ໝວດການສຶກສາຢູ່ໃນລະດັບ 9.7%, ໝວດເຄື່ອງໃຊ້ໃນຄົວເຮືອນຢູ່ໃນລະດັບ 7.3%, ໝວດສິນຄ້າ ແລະ ບໍລິການອື່ນໆ ຢູ່ໃນລະດັບ 18.2%. ອັດຕາແລກປ່ຽນຂອງທະນາຄານທຸລະກິດໃນໄລຍະ 9 ເດືອນຜ່ານມາຂອງປີ 2025 ທຽບໃສ່ທ້າຍປີ 2024 ເງິນກີບແຂງຄ່າ 0.22% ທຽບກັບເງິນໂດລາ, ອ່ອນຄ່າ 3.07% ທຽບກັບເງິນບາດ ແລະ ອ່ອນຄ່າ 0.87% ທຽບກັບເງິນຢວນ. ສ່ວນຕ່າງລະຫວ່າງອັດຕາແລກປ່ຽນຂອງທະນາຄານ ແລະ ຕະຫຼາດມີຄື ເງິນກີບທຽບກັບໂດລາຢູ່ໃນລະດັບ 0.57%, ເງິນກີບທຽບກັບບາດແມ່ນຢູ່ໃນລະດັບ 0.52% ແລະ ເງິນກີບທຽບກັບຢວນຢູ່ໃນລະດັບ 1.16%. ສະເພາະເດືອນກັນຍາທຽບໃສ່ເດືອນສິງຫາ 2025 ເງິນກີບອ່ອນຄ່າ 0.13% ທຽບກັບໂດລາ, ອ່ອນຄ່າ 1.24% ທຽບກັບບາດ ແລະ ອ່ອນຄ່າ 1% ທຽບກັບຢວນ. ສ່ວນຕ່າງອັດຕາແລກປ່ຽນຂອງທະນາຄານ ແລະ ຕະຫຼາດມີຄື ກີບທຽບກັບໂດລາຢູ່ໃນລະດັບ 1.29%, ກີບທຽບກັບບາດຢູ່ໃນລະດັບ 0.60% ແລະ ກີບທຽບກັບຢວນຢູ່ໃນລະດັບ 1.27%. ບັນດາທ່ານທີ່ນັບຖື, ເພື່ອຍູ້ແຮງການຈັດຕັ້ງປະຕິບັດພາລະບົດບາດຂອງຂະແໜງທະນາຄານໃນໄລຍະ 3 ເດືອນທ້າຍປີ 2025 ໃຫ້ເປັນຮູບປະທຳຢ່າງແຂງແຮງນັ້ນ, ທະນາຄານແຫ່ງ ສປປ ລາວ ຈະສືບຕໍ່ຈັດຕັ້ງປະຕິບັດໜ້າທີ່ການເມືອງຂອງຕົນ, ໂດຍສະເພາະຈະສຸມໃສ່ບາງວຽກຈຸດສຸມຕົ້ນຕໍຄືດັ່ງນີ້. ບັນຫາທີ 1 ວຽກງານຮັກສາສະຖຽນລະພາບ. ທະນາຄານແຫ່ງ ສປປ ລາວ ຈະສືບຕໍ່ດຳເນີນນະໂຍບາຍເງິນຕາແບບປະສົມປະສານ, ພ້ອມທັງປັບປຸງເຄື່ອງມືນະໂຍບາຍເງິນຕາ ເຊັ່ນ ອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງ ສປປ ລາວ ແລະ ອັດຕາເງິນແຮຝາກບັງຄັບໃຫ້ສອດຄ່ອງກັບສະພາບການຢ່າງເໝາະສົມໃນແຕ່ລະໄລຍະ. ສືບຕໍ່ອອກພັນທະບັດທະນາຄານແຫ່ງ ສປປ ລາວ ໄລຍະສັ້ນ ເພື່ອຊຸກຍູ້ຕະຫຼາດເປີດໃຫ້ເຄື່ອນໄຫວແຂງແຮງກວ່າເກົ່າ ແລະ ດັດປັບກົນໄກການຈັດຕັ້ງປະຕິບັດໃນແຕ່ລະໄລຍະ ເພື່ອບໍລິຫານສະພາບຄ່ອງເງິນຕາຕ່າງປະເທດຂອງບັນດາທະນາຄານທຸລະກິດ. ສືບຕໍ່ປະຕິບັດນະໂຍບາຍອັດຕາແລກປ່ຽນຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດ ດ້ວຍການກຳນົດອັດຕາອ້າງອີງໃຫ້ມີຄວາມຍືດຫຍຸ້ນ ແລະ ສ່ອງແສງສະພາບຕົວຈິງຂອງຕະຫຼາດຫຼາຍຂຶ້ນ, ພ້ອມທັງສືບຕໍ່ຄຸ້ມຄອງ ແລະ ຕິດຕາມໄປຄຽງຄູ່ກັບການພັດທະນາຕະຫຼາດແລກປ່ຽນເງິນຕາຕ່າງປະເທດ ໃຫ້ສາມາດເປັນເຄື່ອງມືດຸ່ນດ່ຽງເງິນຕາຕ່າງປະເທດໃຫ້ສັງຄົມໄດ້ໃນລະດັບພື້ນຖານ. ບັນຫາທີ 2 ການຄຸ້ມຄອງເງິນຕາຕ່າງປະເທດ. ສືບຕໍ່ຄົ້ນຄວ້າ, ສ້າງ ແລະ ປັບປຸງນິຕິກຳ, ພັດທະນາລະບົບຄຸ້ມຄອງເງິນຕາຕ່າງປະເທດ ເພື່ອເປັນເຄື່ອງມືຄຸ້ມຄອງ ແລະ ການຈັດຕັ້ງປະຕິບັດຂໍ້ຕົກລົງວ່າດ້ວຍການຄຸ້ມຄອງການໃຫ້ບໍລິການເງິນຕາຂ້າມສະກຸນ ເຂົ້າໃນການເຊື່ອມໂຍງການຊຳລະສະສາງທາງດ້ານການຄ້າ ແລະ ການລົງທຶນກັບຕ່າງປະເທດ ເພື່ອຫຼີກລ່ຽງການເອື່ອຍອີງສະກຸນເງິນແຂງພຽງສະກຸນດຽວ. ບັນຫາທີ 3 ວຽກງານການຄຸ້ມຄອງທະນາຄານທຸລະກິດ. ສືບຕໍ່ເພີ່ມທະວີຄົ້ນຄວ້າການສ້າງ ແລະ ປັບປຸງນິຕິກຳໃຫ້ຄົບຖ້ວນ ເພື່ອນຳໃຊ້ຄຸ້ມຄອງທະນາຄານທຸລະກິດ ເພື່ອຮັບປະກັນຄວາມໝັ້ນຄົງ. ສືບຕໍ່ຕິດຕາມກວດກາສະພາບການເຄື່ອນໄຫວຂອງທະນາຄານທຸລະກິດໃນແຕ່ລະໄລຍະຢ່າງໃກ້ຊິດ ແລະ ເປັນປົກກະຕິ, ພ້ອມທັງນຳໃຊ້ມາດຕະການທີ່ຈຳເປັນເພື່ອສະກັດກັ້ນ ແລະ ແກ້ໄຂວິກິດການຕໍ່ທະນາຄານທຸລະກິດ ກໍຄືລະບົບການເງິນ. ບັນດາທ່ານທີ່ນັບຖື ແລະ ຮັກແພງທັງຫຼາຍ, ທັງໝົດນັ້ນແມ່ນການລາຍງານສະພາບການເຄື່ອນໄຫວວຽກງານຈຸດສຸມຂອງທະນາຄານແຫ່ງ ສປປ ລາວ ໄລຍະໄຕມາດ 3 ແລະ ບາງແຜນວຽກຈຸດສຸມໄຕມາດສຸດທ້າຍຂອງປີ 2025 ໂດຍສັງເຂບ. ນອກຈາກນີ້ແລ້ວ, ການນຳໃຊ້ສື່ສັງຄົມອອນລາຍໃນໄລຍະຜ່ານມາ ກໍຄືໃນໄລຍະໃໝ່ນີ້ ເຫັນວ່າມີປາກົດການສໍ້ໂກງທາງການເງິນ ຊຶ່ງມີຫຼາກຫຼາຍຮູບແບບ ເປັນຕົ້ນແມ່ນ ການແອບອ້າງເປັນອົງການຊ່ວຍເຫຼືອສັງຄົມ ຫຼື ທະນາຄານທຸລະກິດໃດໜຶ່ງ ແລະ ການສົ່ງລິ້ງປອມ ຊຶ່ງແມ່ນກົນອຸບາຍຫວັງເອົາຂໍ້ມູນສ່ວນຕົວຂອງບຸກຄົນເຂົ້າສູ່ບັນຊີເງິນຝາກ ແລະ ການໂອນເງິນອອກຈາກບັນຊີເພື່ອໄປຫາບັນຊີອື່ນ. ນອກຈາກນີ້ກໍຍັງມີບັນຫາບັນຊີມ້າ, ການຕົວະວ່າຖືກລາງວັນໃຫຍ່, ການເອົາເລກບັນຊີ ຫຼື QR ທີ່ເປັນບັນຊີແອບແຝງ ເພື່ອໃຫ້ໂອນເງິນຜິດ ແລະ ການສໍ້ໂກງອື່ນໆ. ສະນັ້ນຈຶ່ງຂໍຮຽກຮ້ອງໃຫ້ທຸກຄົນໃນສັງຄົມຈົ່ງຍົກສູງສະຕິລະວັງຕົວຕໍ່ກັບບັນຫາເຫຼົ່ານີ້. ພ້ອມກັນນີ້ກໍໃຫ້ເອົາໃຈໃສ່ສຶກສາຂໍ້ມູນກ່ຽວກັບຮູບແບບການສໍ້ໂກງແບບໃໝ່ຢ່າງລະອຽດຖີ່ຖ້ວນ ທີ່ອາດຈະເກີດຂຶ້ນໄດ້ຕາມໂຊຊຽວມີເດຍຕ່າງໆ ເພື່ອບໍ່ໃຫ້ຕົກເປັນເຫຍື່ອຂອງກຸ່ມຄົນບໍ່ດີ. ຫາກມີຂໍ້ສົງໄສ ຫຼື ຕ້ອງການຄຳແນະນຳ, ສາມາດຕິດຕໍ່ໄປຍັງກົມຄວາມປອດໄພໄຊເບີ ຜ່ານເວັບໄຊ www.dcs.gov.la ຫຼື www.laocert.gov.la ແລະ ໂທຂໍຄຳປຶກສາໄດ້ທີ່ເບີໝາຍເລກຕິດຕໍ່ 021254508 ໃນໂມງເວລາລັດຖະການ ຫຼື ຄອນເຊັນເຕີທີ່ເປັນທາງການຂອງທະນາຄານທຸລະກິດ. ກໍລະນີພົບເຫັນການໂຄສະນາ ຫຼື ຂໍ້ຄວາມທີ່ໜ້າສົງໄສຕ່າງໆ. ມາຮອດນີ້, ຕາງໜ້າທະນາຄານແຫ່ງ ສປປ ລາວ, ຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນ ແລະ ຂອບໃຈເປັນຢ່າງສູງ ມາຍັງບັນດາທ່ານທັງຫຼາຍ ທີ່ໄດ້ສະຫຼະເວລາອັນມີຄ່າຂອງທ່ານ ສືບຕໍ່ໃຫ້ຄວາມສົນໃຈ ແລະ ເອົາໃຈໃສ່ ປະກອບສ່ວນສະໜັບສະໜູນຊ່ວຍເຫຼືອໃນດ້ານຕ່າງໆ ຕໍ່ຂະແໜງທະນາຄານຂອງພວກເຮົາ. ຫວັງຢ່າງຍິ່ງວ່າບັນດາທ່ານຈະນຳເອົາຂໍ້ມູນຂ່າວສານທີ່ໄດ້ຮັບຊາບຈາກການລາຍງານໄປແລ້ວນັ້ນ ສືບຕໍ່ເຜີຍແຜ່ສື່ສານໃຫ້ກັບສັງຄົມ ແລະ ພາກສ່ວນທີ່ກ່ຽວຂ້ອງໄດ້ຮັບຊາບໃນແຕ່ລະປະເດັນຕາມຄວາມເໝາະສົມ. ພ້ອມກັນນີ້ກໍຕ້ອງຂໍອະໄພມາຍັງບັນດາທ່ານທັງຫຼາຍ ທີ່ຊ່ວງໄລຍະເວລາໜຶ່ງ ຊຶ່ງທະນາຄານແຫ່ງ ສປປ ລາວ ບໍ່ໄດ້ມີການລາຍງານສະພາບການເຄື່ອນໄຫວປະຕິບັດໜ້າທີ່ການເມືອງຂອງຕົນຢ່າງເປັນປົກກະຕິ, ຈຶ່ງເຮັດໃຫ້ພວກທ່ານທັງຫຼາຍບໍ່ໄດ້ຮັບຂໍ້ມູນຂ່າວສານຢ່າງເປັນລະບົບເທົ່າທີ່ຄວນ. ໃນຕໍ່ໜ້ານີ້, ທະນາຄານແຫ່ງ ສປປ ລາວ ຈະພະຍາຍາມສືບຕໍ່ລາຍງານຂໍ້ມູນຂ່າວສານຂອງຕົນໃຫ້ສັງຄົມໄດ້ຮັບຊາບຢ່າງເປັນປົກກະຕິຍິ່ງຂຶ້ນ. ທ້າຍສຸດນີ້, ຂໍອວຍພອນໄຊອັນປະເສີດແດ່ບັນດາທ່ານທັງຫຼາຍ, ຈົ່ງມີສຸຂະພາບແຂງແຮງ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ, ມີຜົນສຳເລັດຢ່າງຈົບງາມໃນທຸກໜ້າທີ່ວຽກງານທີ່ພວມຈັດຕັ້ງປະຕິບັດດ້ວຍ. ຂໍຂອບໃຈ.